ະບາຍດີເນາະ ທັກທາຍສະບາຍດີຕອນເຊົ້າວັນທີ 17 ມັງກອນ ປີ 2025 ນີ້ ຕຽມງານປະກວດເທດສະການນ້ອງນິວບານເນາະ ປີ 2025 ເນາະ ຄັ້ງທີ 22 ນີ້ ກຳລັງຕຽມງານ ເຂົາເຈົ້າຕຽມງານເນາະ ເວທີໃຫຍ່ປະກວດນາງງາມດອກງິ້ວບານເນາະ ຢູ່ນີ້ ກຳລັງປັບປຸງສະຖານທີ່ ແລ້ວກໍຕົກແຕ່ງຂອບທາງດອກໄມ້ ດອກໄມ້ເກືອບວ່າປັບປຸງແລ້ວໝົດແລ້ວເນາະ. ຍັງອີກ 10 ມື້ເນາະ ນັບຖອຍຫຼັງອີກ 10 ມື້ ວັນນີ້ວັນທີ 17 ວັນທີ 27 ເນາະ ເລີ່ມງານຫ້ອງນ້ຳສາທາລະນະເນາະ. ອັນນີ້ເປັນຫ້ອງນ້ຳສາທາລະນະ ເຈົ້າກຳລັງປູກດອກໄມ້ໃນໜ້າງານ ອຸໂມງປະກວດເວທີ ຫຼືວ່າເປັນຈຸດໜຶ່ງເນາະທີ່ໜ້າສົນໃຈ ງານປະກວດ. ອັນນີ້ຄືເວທີໃຫຍ່ເນາະ ງານປະກວດເທດສະການດອກງິ້ວບານປີຄັ້ງທີ 22 ເນາະ ເຂດວິເສດສາມຫຼ່ຽມທອງຄຳ ເມືອງຕົ້ນເຜິ້ງເນາະ. ເຈົ້າປະດັບປະດາດອກໄມ້ງາມຫຼາຍ. ຈຸດທີ່ສຳຄັນກໍຄືປ່ອງຢ້ຽມສາມຫຼ່ຽມຄຳເນາະ ຫຼືວ່າເປັນສະຖານທີ່ທ່ອງທ່ຽວຂອງພາຍໃນເຂດວິເສດເນາະ ຈຸດທີ່ດຶງດູດນັກທ່ອງທ່ຽວເນາະເຂົ້າມາ. ເພາະປີນີ້ຍັງບໍ່ຄ່ອຍຄຶກຄັກປານໃດເນາະ. ປີກາຍນີ້ຄຶກຄັກກວ່າເນາະ ປີກາຍຈະມີຢູ່ສອງງານເນາະ ປະກວດນາງສາວງາມ ແລ້ວປີທ່ອງທ່ຽວເນາະ ແລ້ວກໍງານດອກງິ້ວບານອີກ. ປີນີ້ມີແຕ່ງານດຽວເນາະ ກໍເລີຍຄ່ອນຂ້າງບາງໜ້ອຍໜຶ່ງ. ບັນຍາກາດຕອນເຊົ້າໜາວຫຼາຍເນາະ ເຂດພິເສດສາມຫຼ່ຽມທອງຄຳ ໜ້າງານ ແລ້ວກໍຫຼັງງານ ອັນນີ້ກໍຫຼັງເວທີ. ປີນີ້ບໍ່ຮູ້ວ່າເຂົາເຈົ້າຈອງໂຊນຢູ່ໂຊນໃດເນາະ ເຂົາຂາຍເຄື່ອງຂາຍຫຍັງຫັ້ນ. ບ່ອນປີກາຍຫັ້ນກໍເຂົາເຈົ້າຍັງແຫ່ຂົນຊາຍຢູ່. ອັນນີ້ຄືແຄມຂອງເນາະ ຖະໜົນແຄມຂອງອອກມາຕໍ່ໜ້າສາມຫຼ່ຽມຄຳ. ໄປເບິ່ງນຳກັນເນາະ. ທັກທາຍສະບາຍດີເດີ ຜູ້ໃດເຂົ້າມາເບິ່ງແລ້ວກໍ ນີ້ເຂດວິເສດສາມຫຼ່ຽມທອງຄຳເນາະ. ໜ້າຈະບໍ່ຈັດຢູ່ບ່ອນເກົ່າບໍ ຫຼືວ່າເນາະ ການຄັ້ງທີ 22 ສະຖານທີ່ຂາຍເຄື່ອງຂາຍຫຍັງໜ້າຈະຈັດຢູ່ບ່ອນເກົ່າ ຫຼືວ່າຍ້າຍມາທາງພີ້ກໍບໍ່ຮູ້ ບໍ່ແນ່ໃຈເນາະ ປີນີ້ນະ ຢູ່ໃກ້ໆນີ້ກໍບໍ່ຮູ້ເນາະ ເພາະວ່າຢູ່ຈຸດເກົ່າປີກາຍ ບ່ອນຕັ້ງເຕັນຕັ້ງຫຍັງຫັ້ນ ປີນີ້ແມ່ນການຈົກແຮ່ຈົກຊາຍ ຂຸດຄົ້ນແຮ່ຊາຍຫຼາຍເນາະ ເຂົາເຈົ້າເອົາໃນການແຮ່ຊາຍມາກໍ່ສ້າງໃນພາຍໃນເຂດ ຫຼືວ່າເຂົາຈະຈັດຢູ່ແຖວຕົ້ນດອກງິ້ວນີ້ເນາະ ມີສະຖານທີ່ກວ້າງຫຼາຍຢູ່. ຕອນເຊົ້ານີ້ ທັກທາຍສະບາຍດີເດີ ຜູ້ໃດເຂົ້າມາເບິ່ງແລ້ວກໍທັກທາຍສະບາຍດີທຸກຄົນທຸກຄົນ FC ທຸກຄົນເນາະ ສຸຂະພາບແຂງແຮງຕະຫຼອດປີເນາະ ຂໍໃຫ້ມີໂຊກມີໄຊປີ 2025 ນີ້. ຫຼາຍກໍມີແຕ່ໂຮງແຮມເນາະ ງຽບເຫງົາ ຊ່ວງນີ້ກໍຍັງງຽບເຫງົາຢູ່ຄືເກົ່າທ່ານຜູ້ຊົມ. ໃກ້ເທດສະບານແລ້ວກໍໃກ້ເທດສະການດອກງິ້ວບານ ກໍປີນີ້ຍັງບໍ່ຄຶກຄັກປານໃດເນາະ ງຽບເຫງົາ. ລົດກໍຄ່ອນຂ້າງບາງຫຼາຍ ຮ້ານກໍເບິ່ງສັງເກດເບິ່ງຮ້ານປິດໂຕຫຼາຍໆເນາະ ເພາະຄົນໄຫຼຫຼັ່ງທາງໄປຕ່າງປະເທດໝົດແລ້ວເນາະ ດຽວນີ້ເນາະ ໄປກຳປູເຈຍ ໄປພະມ້າ. ໃນປີກາຍເຂົາຈະຈັດຢູ່ນີ້ເນາະ ງານບຸນເຂົາຈະຈັດໃຫ້ຈອງເຕັນຈອງຫຍັງ ຂາຍເຄື່ອງຂາຍຫຍັງຢູ່ຈຸດນີ້ ແຕ່ປີນີ້ປ່ຽນຈາກຂຸດແຮ່ຂຸດຊາຍເນາະ ເປັນການຂຸດຄົ້ນແຮ່ຊາຍເອົາມາໃນການກໍ່ສ້າງຕະຫຼອດເລີຍເນາະ ເຂົາຂຸດແຮ່ຂຸດຊາຍ. ອັນນີ້ຄືການກອງແຮ່ອອກມາເນາະ ເອົາໄດ້ແຮ່ໄດ້ຊາຍມາໃຊ້ໃນການກໍ່ສ້າງສະຖານທີ່ຕ່າງໆຂອງພາຍໃນເຂດທີ່ນີ້ເນາະ. ບໍ່ມີການຂາຍເຄື່ອງຢູ່ນີ້ແລ້ວເນາະ ປີນີ້ນະ ສະຖານນີ້ຈະບໍ່ໄດ້ເຮັດໃນການຂາຍເຄື່ອງ ຫຼືວ່າກາງເຕັນຄືປີກາຍເນາະ. ເຂົ້າກັນຍາວໆເນາະ ສະຖານທີ່ກໍກວ້າງຢູ່ເນາະ ກວ້າງຢູ່ ແຕ່ກໍປີນີ້ໜ້າຈະບໍ່ທັນແລ້ວຕິເນາະ ຕອນນີ້ນະ ໜ້າຈະໄປຈອງໃຫ້ບ່ອນອື່ນນະເນາະ ບ່ອນຂາຍເຄື່ອງຂາຍຫຍັງຫັ້ນນະ ໜ້າຈະເປັນບ່ອນອື່ນແລ້ວ. ທາງທີ່ເຂົ້າມາດອນຊາວດຽວນີ້ສາມາດເຂົ້າມາໄດ້ແລ້ວເນາະ ແຕ່ວ່າຍັງບໍ່ໄດ້ເລີຍເນາະ ປະມານອີກມື້ໜຶ່ງສອງມື້ໜ້າຈະໄດ້ແລ້ວເນາະ ເພາະວ່າການກໍ່ສ້າງເສັ້ນທາງທາງເລີນນີ້ໜ້າຈະແລ້ວແລ້ວເນາະ ແຕ່ເຂົາຍັງບໍ່ປ່ອຍໃຫ້ເທື່ອ. ໜ້າທາງໃກ້ແລ້ວແລ້ວ ໃນການກໍ່ສ້າງເສັ້ນທາງຕົວນີ້ ສ້າງໃກ້ຈະແລ້ວແລ້ວ ປະມານ 90 93 95% ຍັງອີກ 5% ກໍແລ້ວແລ້ວນະ. ການກໍ່ສ້າງເສັ້ນທາງໃໝ່ອີກຊອຍໜຶ່ງ. ໂອເຄ ບັນຍາກາດການສ້າງຖະໜົນ ໂອ້ ຄັກສຸດເນາະ ເປັນເລນ ກໍ່ສ້າງເປັນເລນຊ້າຍເລນຂວາ ສ້າງອາຄານ. ທັກທາຍສະບາຍດີເດີ ຜູ້ໃດເຂົ້າມາເບິ່ງບັນຍາກາດໜ້າວັດ ທັກທາຍສະບາຍດີໝົດທຸກຄົນ. ສວຍງາມຫຼາຍທ່ານຜູ້ຊົມ.